ລາຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພະພຸດທະສາສະໜາ ແລະ ສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດ ເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, 14 ໂມງ 10 ນາທີ ຫາ 14 ໂມງ 40 ນາທີ, 20 ໂມງ 15 ນາທີ ຫາ 20 ໂມງ 45 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3. ຂໍນ້ອມໄຫວ້ພະເຈົ້າໃຫຍ່ທອງທິບ, ພະເຈົ້າໃຫຍ່ອົງຫຼວງ, ນະມັດສະການອາຍາທຳຄຳເງິນ ຄຳວົງ ປະທານ ອພສ ແຂວງບໍ່ແກ້ວ ທີ່ເຄົາລົບ, ນະມັດສະການພະເຖລານຸເຖລະ, ຈະເລີນພອນທ່ານຮອງເຈົ້າແຂວງ ແຂວງບໍ່ແກ້ວ, ທ່ານເຈົ້າເມືອງ ເມືອງຕົ້ນເຜິ້ງ, ທ່ານເຈົ້າພາບ ໝາຍມີ ນາງວັນນາລີ ແກ້ວດາວົງ, ພໍ່ເຖົ້າບຸນທັນ ສີວິໄລ ພ້ອມດ້ວຍຍາດພີ່ນ້ອງ ແລະ ທ່ານສາທຸຊົນທັງຫຼາຍ. ອາດຕະມາພ້ອມດ້ວຍພະອາຈານສີສຸກ, ພະອາຈານສົມພະວັນ ແລະ ອອກຕົນຍາດໂຍມອຸປະຖຳວັດສີສະເກດ ໄດ້ມາຮ່ວມການທຳບຸນໃນເທື່ອນີ້ ຮູ້ສຶກພາກພູມໃຈດີໃຈຫາທີ່ສຸດບໍ່ໄດ້. ການມາທຳບຸນໃນເທື່ອນີ້ ໄດ້ບຸນໃຫຍ່ໆສີ່ຢ່າງ. ບຸນອັນທີໜຶ່ງແມ່ນບຸນສະເຫຼີມສະຫຼອງຂຶ້ນເຮືອນໃໝ່ຂອງພໍ່ຕູ້ຂອງແມ່ອອກ ທີ່ໄດ້ກ່າວມາແລ້ວນັ້ນ, ແລ້ວກໍໄປນອນພັກເພື່ອຄວາມເປັນສິລິມົງຄົນ. ພ້ອມດຽວກັນນັ້ນ ເພິ່ນກໍຍັງເປັນເຈົ້າພາບເຈົ້າສັດທາ ຕັ້ງກອງຫົດອຸປະຖຳວັດ, ຖວາຍຄ້ອງ, ຖວາຍກອງຫົດ, ຖວາຍເຄື່ອງສັງຄະທານແດ່ພະສົງ. ອັນນີ້ຂໍໂມທະນາ. ອັນນີ້ບຸນອັນໜຶ່ງ. ບຸນອັນທີສອງ ບຸນກອງຫົດ ຫຼື ກອງເຖລາພິເສກ ຫົດສົງພະອາຈານ ປ.ທ. ຄຳພັນ ປັນຍາລັດ ໃຫ້ເປັນເຈົ້າອະທິການວັດ ວັດທອງທິບພັດທະນາລາມ. ບຸນອັນທີສີ່ ບຸນສືບຊະຕາ ຕໍ່ອາຍຸ ສືບຕໍ່ຖົງເປ້ງຖົງຍ່ອຍ ຖົງນ້ອຍຖົງໃຫຍ່ທີ່ບໍ່ເຕັມໃຫ້ເຕັມ ຢ່າງທ່ານໃຫຍ່ຄຳເງິນເພິ່ນສູດ ເພິ່ນສອນໃນສຽງຂອງເພິ່ນ ເປັນປະເພນີທີ່ດີງາມ ເປັນປະເພນີທີ່ເກົ່າແກ່ ກ່ຽວກັບການເຖລາພິເສກຫົດສົງ ພວກເຮົາກໍໄດ້ຟັງໄປແລ້ວ ອານິສົງ ອັນນີ້ເປັນກຸສະໂລບາຍຂອງນັກປາດໂບຮານ ເປັນກຸສະໂລບາຍຂອງປະມຸກຊາດ ຕັ້ງແຕ່ພະເຈົ້າຟ້າງຸ່ມ, ພະເຈົ້າໂພທິສາລະລາດ, ພະເຈົ້າໄຊຍະເຊດຖາທິລາດ ແລະ ພະເຈົ້າສຸລິຍະວົງສາທຳມິກະລາດ ສະໄໝພະຄູຂີ້ຫອມ. ການເຮັດກອງຫົດນີ້ ມີມາຕັ້ງແຕ່ອະດີດຕະການ ຄືອາຈານຄຳພັນໄດ້ເທດໄປແລ້ວ ຕັ້ງແຕ່ພຸດທະເຈົ້າຊົງພະນາມວ່າ ເມທັງກະໂລພຸດໂທ ພະຍາວິໄສຍະ ອັນນັ້ນໃນອະດີດຕະການ ແລະ ໃນຄັ້ງພຸດທະການ ກໍສະໄໝພຸດທະເຈົ້າຂອງເຮົາ ປະທັບຢູ່ວັດເຊຕະວັນມະຫາວິຫານ ພະພຸດທະເຈົ້າໄດ້ຍົກຍ້ອງພະສາລີບຸດ ໃຫ້ນາມວ່າ ອັກຄະທຳມະເສນາບໍດີ ແປເປັນພາສາລາວຂອງເຮົາວ່າ ຜູ້ສະແດງທຳອັນເລີດ ລອງຈາກພະພຸດທະເຈົ້າແມ່ນພະສາລີບຸດ ສາມາດນັບຝົນທີ່ຕົກລົງມາແຕ່ລະເມັດໄດ້. ເພາະສະນັ້ນ ພະເຈົ້າປະເສນທີ່ໂກສົນ ເຫັນຜົນງານ ເຫັນຄຸນງາມຄວາມດີຂອງເພິ່ນ ຈຶ່ງໄດ້ເຖລາພິເສກຫົດສົງ ອັນນີ້ໃນຄັ້ງພຸດທະການ ແລະ ຕໍ່ມາປະເທດລາວຂອງເຮົາ ປາກົດເຫັນຢູ່ໃນສະໄໝພະເຈົ້າສຸລິຍະວົງສາທຳມິກະລາດ ຂຶ້ນສະເຫວີຍລາດ ປະມານ 360 ກວ່າປີ ສະໄໝພະຄູຂີ້ຫອມ ບວດເປັນຈົວ 12 ປີ ຢູ່ບ້ານກະລຶມເມືອງພານ ບວດກັບຍາຄູລຶມບອງ ພະອາຈານດັອກເຕີໄພວັນ ເພິ່ນຂຽນໄວ້ ອາຍຸ 12 ປີ ອອກຈາກບ້ານກະລຶມບອງ ອອກຈາກບ້ານກະລຶມເມືອງພານ ເຂົ້າມາສູ່ນະຄອນຫຼວງວຽງຈັນ. ສະໄໝນັ້ນມີຍາຄູຫຼວງຍອດແກ້ວ ຢູ່ວັດນີ້ແຫຼະ ບ່ອນເຂົາສ້າງໂຮງແຮມລ້ານຊ້າງ ເປັນວັດຫຼວງຢູ່ນັ້ນ ເພາະຢູ່ວັງ ເພາະຢູ່ຕິດກັບວັງ. ພະຄູຫຼວງຍອດແກ້ວ ມື້ໜຶ່ງຝັນວ່າເຫັນຊ້າງໃຫຍ່ຂຶ້ນມາສາລາ ແລ້ວກໍເອົາງວງແທງຕູ້ພະໄຕປິດົກ ເອົາງວງມ້ວນກິນພະໄຕປິດົກຈົນໝົດ. ພະຄູຫຼວງຍອດແກ້ວຕື່ນເຊົ້າມາຕົກໃຈ ຟ້າວໄປເບິ່ງຢູ່ເທິງສາລາ ຍັງຄືເກົ່າ. ວ້າ ແປກປະຫຼາດ. ຈາກນັ້ນໄປບິນທະບາດ ໄປບິນທະບາດກັບມາ ມາເຫັນຈົວນ້ອຍນັ່ງຢູ່ຕີນສາລາ. ຈົວນ້ອຍ ເຈົ້າມາແຕ່ໃສ? ໂອ້ ມາຈາກບ້ານກະລຶມເມືອງພານ. ແມ່ນໃຜເປັນຄູອາຈານເຈົ້າ? ເພິ່ນວ່າ ພະຄູລຶມບອງ ວ່າຊັ້ນ ພະຄູລຶມບອງ. ເຈົ້າຮຽນອັນໃດ? ເຈົ້າຮຽນຈົບອັນໃດ? ເຈົ້າມີຈຸດປະສົງຫຍັງ? ເຈົ້າເລົ່າສູ່ຂ້ອຍຟັງເບິ່ງດູ. ໂອ້ ເປັນຈົວນ້ອຍເດ້ 12 ປີ ສູດບຸນນ້ອຍມົນກາງ ສັດທາສັງຄະຫະ ປະຕິໂມກໄຫຼຖາດ ຖາດ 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 ຖາດ. ໂອ້ ພະເຈົ້າຫຼວງເຫັນ ປາໂທ້ ຈົວອັດສະຈັນເດ້ ກໍເລີຍຮັບໄວ້ ຮັບໄວ້. ຄວາມນີ້ປາກົດເຖິງພະເຈົ້າສຸລິຍະວົງສາທຳມິກະລາດ ເພິ່ນກໍໄດ້ຫົດສົງລາຊາເປັນລາຊາຈົວ. ຈາກຫັ້ນມາອາຍຸ 20 ປີ ເພິ່ນຮຽນຈົບພະໄຕປິດົກເດ້ 84,000 ພະທຳມະຂັນຈົບ. ພະເຈົ້າສຸລິຍະວົງສາທຳມິກະລາດ ໄດ້ແຕ່ງຕັ້ງໃຫ້ນາມຍົດຫົດສົງ ເປັນລາຊະຄູຫຼວງຍອດແກ້ວໂພນສະເມັກ. ອັນນີ້ຄືຄວາມເປັນມາຂອງການຫົດສົງເຖລາພິເສກ ແລ້ວກໍຕໍ່ມາຈົນເທົ່າທຸກມື້ນີ້. ແຕ່ກ່ອນເພິ່ນຈະຫົດສົງເປັນຂັ້ນເປັນຕອນ ສະໄໝມີພະເຈົ້າຊີວິດ ຄັ້ງໜຶ່ງຈະເປັນສຳເລັດ ຄັ້ງທີສອງຈະເປັນຊາ ຄັ້ງທີສາມເປັນຫຼັກ ເປັນພະຄູ ຄັ້ງທີສີ່ຫົດເປັນພະຫຼັກຄຳ ຄັ້ງທີຫ້າເປັນພະລູກແກ້ວ ຄັ້ງທີຫົກເປັນພະຍອດແກ້ວ. ສະໄໝກ່ອນວ່າສັງຄະລາດ ສະໄໝນີ້ເຮົາວ່າປະທານສົງ. ຢູ່ມາໄດ້ 2 ປີ 2 ປີນີ້ມາ ກໍເລີຍປ່ຽນບໍ່ໃຫ້ມີນາມຍົດ ເພາະມັນບໍ່ເໝາະສົມກັບແນວທາງການເມືອງ ກໍເລີຍໃຫ້ໄດ້ແຕ່ເປັນພະຄູ ພະຄູນີ້ຜູ້ສອນ ຜູ້ເທດ ຜູ້ສັ່ງສອນສິນທຳໃຫ້ອອກຕົນຍາດໂຍມ ເອົາສ່ຳນີ້ກໍພໍປົດເອົາບຸນ. ຈຸດປະສົງກໍເພື່ອການຍ້ອງຍໍ ໃຫ້ກຳລັງໃຈພະສົງ ຜູ້ທີ່ມີຜົນງານ ຜູ້ທີ່ສ້າງຄຸນງາມຄວາມດີໃຫ້ແກ່ສັງຄົມ ແກ່ພຸດທະສາສະໜາ ແກ່ປະເທດຊາດ. ອາດຕະມາເຫັນແລ້ວກໍດີໃຈ. ຍາຄູຄຳພັນໄດ້ຢູ່ນຳອາດຕະມາ ສະໄໝເພິ່ນຢູ່ນຳ ເພິ່ນຈະເປັນຜູ້ໜຶ່ງທີ່ເອົາໃຈໃສ່ໃນການສຶກສາ ໃນການສັ່ງສອນ. ແຂກຕ່າງປະເທດມາ ບໍ່ວ່າມາຈາກທາງທິດໃດ ມາວັດສີສະເກດ ແລ້ວເພິ່ນຊິພານຳທ່ຽວ ພານຳທ່ຽວແລ້ວກໍພາສົນທະນາທຳ ນັ່ງສະມາທິ. ເພິ່ນມາຢູ່ພີ້ແລ້ວ ບໍ່ມີໃຜຕໍ່. ມີແຕ່ຍາຄູສີສຸກ ຍາຄູສີສຸກກໍວຽກຫຼາຍ ເພິ່ນຊື່ເນາະ ເພິ່ນມາຢູ່ພີ້ກໍຖືວ່າເໝາະສົມເດ້. ໃຫ້ຮັກແພງເພິ່ນເດີ ຮັກແພງ ຄັນບໍ່ຮັກແພງເອົາຄືນເມືອ. ວັດນີ້ເປັນວັດງາມ ມີວັດພະເຈົ້າສັກສິດ ວັດກໍກວ້າງ ໃຫ້ເປັນວັດເພື່ອຄົນມາທຳບຸນສັກກາລະບູຊາ. ພ້ອມດຽວກັນນັ້ນໃຫ້ເປັນວັດທ່ອງທ່ຽວ. ອາດຕະມາໄປຫຼາຍປະເທດ ໄປມໍ່ໆນີ້ໄປເຫັນຫວຽດນາມ ໄປສອງເທື່ອແລ້ວ ໄປດານັງ ແລ້ວກໍໄປອີກ ວິສາຂະໂລກນີ້. ວັດຢູ່ຫວຽດນາມນີ້ລະດັບໂລກ ລະດັບໂລກ. ໄປເບິ່ງແລ້ວ ເຂົາເຈົ້າໄປໄກກວ່າເຮົາຫຼາຍຮ້ອຍເທົ່າ. ພັກລັດ ລັດຖະບານເອົາໃຈໃສ່ເປັນພິເສດເດ້ ດຶງເອົາຄົນທົ່ວໂລກມາ ດຶງເອົາເງິນຄົນທົ່ວໂລກມາຊ່ອຍພັດທະນາສັງຄົມປະເທດຊາດ. ອາດຕະມາໄປເຫັນແລ້ວອັດສະຈັນ. ໂອ້ ໜ່ວຍພູງາມເປັນພິເສດ. ດຶງເອົາພຸດທະສາສະໜານີ້ ເພື່ອດຶງເອົາຄົນທົ່ວໂລກ ດຶງເອົາເງິນທົ່ວໂລກເຂົ້າມາ. ຄົນຢູ່ບໍລິເວນໃກ້ໆກໍໄດ້ ຊາວບ້ານກໍໄດ້ ຊາວເມືອງກໍໄດ້ ລັດກໍໄດ້. ບ້ານເຮົາມີແຕ່ທາດຫຼວງກັບວັດສີສະເກດ ຫໍພະແກ້ວ ເພິ່ນພັດທະນາໃນວັດເຮົາຄືກັນນີ້. ມອບໃຫ້ຍາຄູຄຳພັນ ເຮັດໃດມັນຊິເປັນປ່າ ເປັນແຫຼ່ງທ່ອງທ່ຽວ ຄົນມາແລ້ວກໍອອນຊອນ. ຈັດລະບົບການສ້າງນີ້ໃຫ້ມັນເປັນຂັ້ນເປັນແຖວ ບໍ່ໃຫ້ເປັນກະຈະກະຈາຍ ສ້າງໃຫ້ເປັນທີ່ເປັນທາງ. ເຮົາມີວັດ ເຮົາມີພະໃຫຍ່ແລ້ວ ສຳຄັນແລ້ວ ບໍ່ຈຳເປັນທີ່ມາສ້າງວັດ ສ້າງພະຕື່ມເດີ. ອາດຕະມາບໍ່ມັກ. ເອົາໄປເຫັນບາງວັດເຕັມໝົດ ຈັກພະຍານາກ ຈັກພະເຈົ້າ ຈັກຊິໄຫວ້ອົງໃດ. ພະເຈົ້າໃຫຍ່ຫຼວງພໍແລ້ວ ຈັດເປັນເດີ່ນເປັນສະຖານທີ່ ບໍ່ໃຫ້ອະນຸຍາດ. ເຮົາຕ້ອງເບິ່ງນຳກັນໂຕນີ້. ກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8 ຄັ້ງວັນທີ 20 2021 ໄດ້ວາງວິໄສທັດ ແລະ ແຜນຍຸດທະສາດໄວ້. ວິໄສທັດຈາກ 2021 ຮອດ 2041, ຍຸດທະສາດຕັ້ງແຕ່ 2021 ຮອດ 2031. ເຮົາພັດທະນາມາໄດ້ 4 ປີ ເກືອບຊິເຂົ້າ 5 ປີນີ້. ກ່ຽວກັບການສ້າງວັດ ການບູລະນະປະຕິສັງຂອນນີ້ ໃຫ້ເບິ່ງຄືນໃໝ່ ຕາມວິໄສທັດນະ. ບ່ອນໃດຄວນສ້າງ ບ່ອນໃດບໍ່ຄວນສ້າງ, ບ່ອນໃດຄວນເປັນເດີ່ນ ເປັນຫຍ່ອມ ເປັນປ່າໄມ້ນະ ຕາມວິໄສທັດນະ ໃຫ້ມັນສະອາດ ໃຫ້ມັນງາມ. ໂຕນີ້ຕ້ອງໄດ້ເບິ່ງຄືນ. ເຮົາປະຕິບັດຕາມແຜນວິໄສທັດ ແລະ ແຜນຍຸດທະສາດເຮົາ ແລ້ວວັດຈະງາມ. ນີ້ຂໍຝາກເນາະ ຂໍຝາກ ມາມື້ນີ້ກໍຖືວ່າຄຸ້ມຄ່າ ພູມໃຈ ດີໃຈ ກໍປາກົດວ່າພະເຈົ້າ ໄດ້ພະເຈົ້າອົງໃໝ່ຂຶ້ນມາອີກ ເສີມບາລະມີ ເຮັດໃຫ້ແຂວງຂອງເຮົານີ້ມີໃບໜ້າໃໝ່ ທົ່ວໂລກໄດ້ເຫັນໄດ້ຟັງ ກໍຢາກຈະມາ. ເຮັດແນວໃດມັນຊິງາມ ເຮັດແນວໃດມັນສະດວກສະບາຍ ຖະໜົນຫົນທາງ ສະຖານທີ່ຕ່າງໆນີ້ ຕ້ອງຕຽມພ້ອມຕົວນີ້ ເພື່ອຈະດຶງເອົາເງິນທົ່ວໂລກເຂົ້າມານີ້. ອາດຕະມາວ່າແຂວງເຮົານີ້ເປັນແຂວງອັນດັບໜຶ່ງຢູ່ແລ້ວ. ນີ້ຂໍຝາກການນຳພາກລັດຂອງເຮົາ ແລະ ຍາທ່ານເປັນຜູ້ນຳເນາະ. ມາຮອດນີ້ກໍເຫັນວ່າໄດ້ເວລາ ກໍຂໍຍຸການກ່າວແຕ່ພຽງເທົ່ານີ້. ຂໍອວຍໄຊໃຫ້ພອນໃຫ້ແກ່ຍາທ່ານ ຄູບາອາຈານ ອອກຕົນຍາດໂຍມ ເຈົ້າພາບເຈົ້າສັດທາ ການນຳພາກລັດທີ່ໄດ້ມາຮ່ວມ ຂໍຈົ່ງມີຄວາມສຸກຄວາມຈະເລີນ ຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ທຸກໆອົງ ທຸກໆຄົນ ທຸກໆທ່ານດ້ວຍເທີ້ນ. ສາ